ອນນີ້ບ່າວກ້ອງຮອດເຊໂນແລ້ວພີ່ນ້ອງເອີຍ. ປາດໂທ້ ພີ່ນ້ອງເອີຍ ລົດຫຼາຍໆ. ເຊໂນເປັນເມືອງໜຶ່ງ ເປັນເມືອງທີ່ແບບ ເປັນເມືອງເສດຖະກິດເລີຍພີ່ນ້ອງເອີຍ ເປັນເມືອງຈຸດສຸມເນາະ. ຄົນຜ່ານໄປຜ່ານມາ ໂອ້ຍ ຄ້າຂາຍຕ່າງໆນານາກໍຜ່ານເຊໂນນີ້ແຫຼະ ຊິຂຶ້ນເໜືອລົງໃຕ້ກໍພີ່ນ້ອງເອີຍ. ເບິ່ງປ້ຳ ປຕທ ໃຫຍ່ຫຼາຍພີ່ນ້ອງເອີຍ. ຄົນໄປຫຼິ້ນໄປທ່ຽວທັງໄທທັງລາວພີ່ນ້ອງເອີຍ ຜ່ານນີ້ເນາະ ແລ້ວກໍມາພັກຜ່ອນລົດຜ່ອນເຮືອ ເພາະວ່າມີອັນອາເມຊອນ ມີເຊເວັ່ນເນາະ ມີບ່ອນອຳນວຍຄວາມສະດວກສະບາຍຫຼາຍໆຢ່າງຫຼາຍແນວເນາະ. ມີຫ້ອງນ້ຳຫ້ອງໃນ ມີປ້ຳເຕີມນ້ຳມັນ ປ້ຳ ປຕທ ພຸ້ນໃດ໋ພີ່ນ້ອງເອີຍ. ອັນນັ້ນກໍຊິເປັນອັນເຂົາເອີ້ນອີ່ຫຍັງ ບຂສ ເນາະ ທາງໄທເອີ້ນ ບຂສ ລາວເອີ້ນຄິວລົດເນາະ ຄິວລົດຄືກັນນັ້ນແຫຼະເນາະ ເອີ້ນຄິວລົດ. ປາດ ກວ້າງຂວາງຫຼາຍພີ່ນ້ອງເອີຍ. ມື້ນີ້ມີໂອກາດໄດ້ມາຖ່າຍທອດໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ ບັນຍາກາດເມືອງເຊໂນພີ່ນ້ອງເອີຍ. ມີທັງພໍ່ແມ່ພີ່ນ້ອງທັງໄທເນາະ ແລ້ວກໍລາວເຮົາສະໜັບສະໜູນກັນເນາະ ມາຫຼິ້ນມາທ່ຽວ. ໂອ້ ຕ່າງປະເທດກໍມາເດ້ພີ່ນ້ອງເອີຍ ທັງຫວຽດທັງຈີນເພິ່ນກໍມາເດ້. ມີແຕ່ລົດຄັນຫຼູໆງາມໆ ພີ່ນ້ອງເອີຍ. ດຽວຊິພາມາເບິ່ງເຊເວັ່ນອີກນີ້ ກໍເປັນເຊເວັ່ນດຽວໃນເຊໂນເນາະ ທີ່ໃຫຍ່ແຮງ ແລ້ວກໍເຄື່ອງຂອງແນວໃຊ້ຕ່າງໆນານາກໍຫຼາຍແຮງ ເຂົາເຈົ້າວ່າເນາະ. ແຕ່ວ່າຕອນແລກບ່າວກ້ອງບໍ່ໄດ້ເຂົ້າມາຖ່າຍເນາະ ແຕ່ອັນນີ້ກໍຂໍໂອກາດເຂົ້າມາຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ກະບ່ອນຈຸດນີ້ກໍບ່ອນພັກເຊົາເນາະພີ່ນ້ອງເນາະ. ພີ່ນ້ອງ ໂອ້ ແລ້ວສາວນ້ອຍເຂົ້າມາທາງໃນກັບພີ່ນ້ອງ ບັນຍາກາດເຄື່ອງຂອງເຂົາໃຊ້ເປັນ ສ່ວນມາກກໍຊິເປັນຂອງໄທເນາະພີ່ນ້ອງເນາະ ຂອງໄທ ພວກຂອງໃຊ້ຂອງຫຍັງເນາະ ຕ່າງໆນານາ ຂອງໄທ. ເບິ່ງສາວນ້ອຍລາວຊິຊື້ອີ່ຫຍັງ ດຽວຊິເບິ່ງສິນຄ້ານຳກັນເນາະ. ສິນຄ້າສ່ວນມາກເປັນຂອງໄທເນາະພີ່ນ້ອງເນາະ ສິນຄ້າໄອຕອກໄອຕິມເນາະ ນ້ຳທິບ ນ້ຳຫົວເສືອຂອງລາວເຮົາອັນນີ້ເນາະ. ນ້ຳມັນພືດ ເປັນສິນຄ້າໄທທັງເບິດເລີຍ ເກືອບ 90 ເປີເຊັນນະພີ່ນ້ອງເນາະ. ສາວເຊເວັ່ນງາມໆເລີຍພີ່ນ້ອງເອີຍ. ເປັນຫຍັງ? ເອົາກໍເອົາຕິ ຈັກເທົ່າໃດ? ດຽວເຮົາເລາະເບິ່ງນຳກັນພີ່ນ້ອງເອີຍ ບັນຍາກາດໃນເຊເວັ່ນເນາະ ເບິ່ງສິນຄ້າ ດຽວເລາະເບິ່ງກ່ອນເນາະ. ອັນນີ້ກໍຊິເປັນອີ່ຫຍັງນະ ຂອງເກົາຫຼີບໍ່ ຂອງຈີນບໍ່ ພວກເສສວນ ພວກອັນນ້ຳອັນນັ້ນນະພີ່ນ້ອງ ບ່າວກ້ອງກໍບໍ່ຄ່ອຍຈັກປານໃດ. ຂອງກິນແບບເຜັດໆນະ ນີ້ ໂອ້ ເປັນຕາແຊບເດ້ພີ່ນ້ອງເອີຍ. ຄືຫຍັງນີ້ ປີກໄກ່ບໍ? ໂອ້ ໂຄດເທ່ເລີຍ ຕີນໄກ່ 10 ພັນ 10 ພັນກີບພີ່ນ້ອງ. ອັນນີ້ 22 ພັນເນາະ 22 ພັນກີບ ເປັນປີກໄກ່. ເຂົາເຈົ້າກໍເຮັດມາຂາຍດີເນາະ. ອັນນີ້ເປັນອີ່ຫຍັງ ເປັນນ່ອງ ອັນນີ້ເຂົາເຈົ້າຊີ້ນມາຢ່າງດີເລີຍ. ອັນນີ້ອີ່ຫຍັງ ໝາລ່າບໍ? ຕົ້ມບໍ? 30 ກວ່າພັນບໍ? ໂອ້ ດຽວເລາະເບິ່ງສິນຄ້າໃຫ້ພີ່ນ້ອງເບິ່ງນຳກັນກ່ອນ. ສິນຄ້າກໍເປັນຂອງໄທ ຫຼືວ່າ 90 ເປີເຊັນນະພີ່ນ້ອງ ເຊເວັ່ນກໍໄດ້ເນາະ. ຂອງກິນຂອງຢາກ ຂອງໃຊ້ລ້າງຖ້ວຍລ້າງບ່ວງ ພວກນ້ຳຢາປາປະໜອກປາໜົມເນາະ ສ່ວນມາກເນາະ ເປັນຂອງໄທນຳເຂົ້າມາແຫຼະ ຄິດວ່າເນາະ. ເມືອງສະຫວັນເຮົາ ເອົາຂະໜົມຂະໜົມພີ່ນ້ອງເອີຍ ຄົບເຄື່ອງເບິດ. ນີ້ ເຄື່ອງຂອງກິນຫຼິ້ນວ່າແລ້ວກໍຂະໜົມຂະໜົມ. ເບິ່ງໂຊນເຄື່ອງດື່ມບັດນີ້ ເຄື່ອງດື່ມ. ໂອ້ ເອກະລັກຂອງລາວເຮົາກໍຄືນີ້ແຫຼະພີ່ນ້ອງ ເຄື່ອງດື່ມນີ້ແຫຼະ. ໂອ້ ເຄື່ອງດື່ມ ອັນນີ້ກໍຈະເປັນຂອງນຳເຂົ້າຈາກໄທແຫຼະພີ່ນ້ອງເອີຍ. ລາຄາກໍເປັນກັນເອງຫັ້ນແຫຼະ ກໍບໍ່ຄ່ອຍແບບແພງປານໃດ ເພາະວ່າຄຸນນະພາບມັນດີເນາະ ເຮົາກໍຄົງຊິຮູ້ກັນເນາະ ເລື່ອງຄຸນນະພາບ. ເບິ່ງເນາະພີ່ນ້ອງເນາະ ເດີຄັບ. ທາງນອກກໍຈະເປັນປ້ຳ ປຕທ ເນາະ. ໄດ້ຫຍັງ? ໜົມປັງ ໄດ້ໜົມປັງ. ອັນນີ້ຂະໜົມ ຂະໜົມ ພີ່ນ້ອງເອີຍ. ອ້ວນ ກົດກາແຟໜ່ອຍເດີ ເອົາກາແຟແກ້ວໜຶ່ງນະຄັບ. ເອົາແບບເຂັ້ມຂຸ້ນເລີຍ. ແກ້ວໃຫຍ່ແລ້ວ. ເອົາກາແຟ ກົດກາແຟ ພີ່ນ້ອງເອີຍ. ຂັບລົດແລ້ວມັນຢາກນອນໆ ຢາກງ່ວງຈັກໜ່ອຍ ກັບອາກາດມັນຄຶ້ມ. ອາກາດມັນຄຶ້ມເນາະ. ອັນນີ້ເຄື່ອງພວກມາມ່າ ມັນຫຍັງກະສົ່ງມາ ເປັນຂອງນຳເຂົ້າຈາກໄທເບິດເດ້ ສິນຄ້າພວກນີ້ພີ່ນ້ອງ. ເພາະວ່າເຊເວັ່ນເນາະພີ່ນ້ອງເນາະ ເຊເວັ່ນ ເຊເວັ່ນໃນເຊໂນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ແຕ່ວ່າບັນຍາກາດກະຄຶກຄື້ນເດ້ ຢູ່ທາງນອກພຸ້ນ ຄົນເພິ່ນມາຈອດພັກລົດພັກຫຍັງເນາະ. ເພາະວ່າລາວເຮົາກະເລີ່ມມີວຽກເຮັດງານເຮັດຫຼາຍຂຶ້ນ ເພາະວ່າເມືອງເສດຖະກິດເໝືອນເມືອງເຊໂນເນາະ ທີ່ແບບຄົນຜ່ານໄປຜ່ານມາ ການຄ້າຂາຍຕ່າງໆນານາເນາະ ມັນກະຊິດີຂຶ້ນເນາະພີ່ນ້ອງເນາະ. ອາດຊິໄຄເນາະ. ເອົາ ດຽວໄປ ຖ້າໄປເບິ່ງບັນຍາກາດຢູ່ນອກນຳກັນເດີພີ່ນ້ອງເດີ ບ່າວກ້ອງຊິຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ໂອ້ ເຄື່ອງປຸງ ເຄື່ອງຫຍັງພີ່ນ້ອງ ເຄື່ອງປຸງ. ອັນນີ້ເຂົ້າກ່ອງເນາະພີ່ນ້ອງເນາະ ເຂົ້າກ່ອງໃສ່ຟຣີດໃສ່ຫຍັງເນາະ ແລ້ວເພິ່ນກໍມາເວັບ. ບັນຍາກາດພີ່ນ້ອງ ກໍເໝືອນບັນຍາກາດແບບທາງໄທເລີຍເນາະ ເຊເວັ່ນກໍເໝືອນບັນຍາກາດທາງໄທເລີຍເນາະ. ເອົາ ດຽວຄິດເງິນແລ້ວກໍໄປເບິ່ງບັນຍາກາດຢູ່ນອກນຳກັນເນາະພີ່ນ້ອງເນາະ. ຖ້າຫຼາຍຄົນຖາມບ່າວກ້ອງວ່າເຊໂນມີຫຍັງດີ ກໍຄືຊິຈຸດນີ້ແຫຼະພີ່ນ້ອງ ແລນມາກເນາະ ແລນມາກຂອງເຊໂນທີ່ອຳນວຍຄວາມສະດວກເນາະ ມີອາເມຊອນ ມີເຊເວັ່ນ ມີຫ້ອງນ້ຳ ແລ້ວກະປ້ຳ ປຕທ ແລ້ວກະຄິວລົດ ແລ້ວກະຮ້ານຂອງຢູ່ຂອງກິນເນາະ ຕະຫຼອກຕະຫຼາດ ຮ້ານຄ້າຕ່າງໆນານາເນາະ ເຄື່ອງໃຊ້ ເຄື່ອງໃຊ້ໄຟຟ້າຕ່າງໆນານາເນາະ ຄົບຖ້ວນຢູ່ໃນນີ້ເລີຍ ລ້ານລົດລ້ານເຮືອ ໂອ້ ພີ່ນ້ອງເອີຍ. ແລ້ວກະແລນມາກອີກອັນໜຶ່ງທີ່ໂດ່ງດັງໃນສື່ໂຊຊຽວເນາະ ກໍຄືຮ້ານໄກ່ຍ່າງນະພີ່ນ້ອງ ດຽວຊິພາໄປເບິ່ງ. ນີ້ແຫຼະພີ່ນ້ອງເອີຍ ແລນມາກເຊໂນເນາະ ຮ້ານປີ້ງໄກ່ເນາະ ສຸດຊອຍພຸ້ນແຫຼະ ພຸ້ນເລີຍ ນີ້ ໄມ້ຈັກບາດນະ ບໍ່ຮູ້ວ່າລາວຂາຍໄມ້ຈັກບາດນະ ໄມ້ເທົ່າໃດ? ຮະ? ອັນໃດກໍ 60 ກະຫຼຸດຢູ່ຄ່າ ສອງໂຕກະ 110,000. ສອງໂຕ 110,000. ສອງໂຕ 110,000 ອັນນະ. ນີ້ໂຕ 130,000. ໂຕລະແສນ. ໂຕນີ້ໂຕລະແສນ. ເອົາອັນໃດກໍເອົາຕິ ເອົາສອງໄມ້ ໄດ້ຊື້ ຮະ? ເອົາໂຕລະສ່ຳໜຶ່ງກໍໄດ້ ມັນກິນຄອບຄົວມັນຫັ້ນແຫຼະ. ນີ້ ເອົາສອງໄມ້ເນາະພີ່ນ້ອງເນາະ. ນີ້ແຫຼະແລນມາກຂອງອັນເຊໂນນີ້ກະ ຮ້ານປີ້ງໄກ່ ຍົກດູ. ແລນມາກຂອງເຊໂນພີ່ນ້ອງເອີຍ ຮ້ານປີ້ງໄກ່ນີ້ແຫຼະ ຍາວ ຍາວຮອດພຸ້ນແຫຼະເນາະ. ເບິ່ງນຳກັນແຫຼະພີ່ນ້ອງເອີຍ ພຸ້ນແຫຼະ ສຸດຫູສຸດຕາພຸ້ນແຫຼະເນາະ. ຜູ້ໃດແວະໄປແວະມາກໍຕ້ອງໄດ້ເຫັນແຫຼະ ຮ້ານເຊໂນ ຮ້ານປີ້ງໄກ່ເຊໂນ ກໍຕ້ອງໄດ້ແວະກິນແວະຊິມເນາະ. ມື້ນີ້ເຮົາກໍມາອຸດໜູນເພິ່ນສອງໂຕເນາະ. ຮະ? ເອົາໂຕລະແສນເພິ່ນວ່າເນາະ. ແມ່ ອັນນີ້ເຮົາສອງໂຕ. ໂຕລະແສນສອງໂຕເພິ່ນວ່າເນາະ ສາວນ້ອຍເພິ່ນວ່າ. ດຽວເອົາສອງໂຕນະພີ່ນ້ອງເນາະ. ໂອ້ ມີອັນເຂົ້າກຽບ ເຂົາເອີ້ນເຂົ້າກຽບ ເຂົ້າຫຍັງພີ່ນ້ອງ ມີສົ້ມ ມີແໜມ ມີແຈ່ວບອງ ທາງນັ້ນກໍເປັນເຄື່ອງໃນອັນນັ້ນເນາະ ເຄື່ອງໃນ ອັນນັ້ນກໍ ດຽວໃຫ້ເພິ່ນໄປເຮັດອັນນັ້ນໃຫ້ພີ່ນ້ອງ ໄປຕຽມໄປຫຍັງໃຫ້. ຜູ້ໃດອັນຕ້ອງແວະຊິມນຳວ່າແລ້ວກໍໄດ້ ປີ້ງໄກ່ເຊໂນ ເປັນໄກ່ບ້ານເນາະ ບໍ່ແມ່ນໄກ່ພັນເນາະ. ນີ້ກໍເປັນແລນມາກເຊໂນເນາະພີ່ນ້ອງເນາະ ອັນນີ້ເປັນຄິວລົດເນາະ. ມີໂຮງອາຫານນຳເດ້ເພິ່ນວ່າ ມີໂຮງອາຫານ. ບ່າວກ້ອງກໍບໍ່ທັນໄດ້ເລາະເບິ່ງ ແຄ່ອອກມາເບິ່ງມຸມໆທາງນອກນີ້ແຫຼະພີ່ນ້ອງເອີຍ ໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ກໍບໍ່ໄດ້ເລາະເບິດເດີພີ່ນ້ອງເອີຍ ເບິ່ງສ່ຳນີ້ ເພາະວ່າຢູ່ແຕ່ໃນປ່າໃນດົງຫຼາຍ. ມື້ນີ້ອອກມາໃນເມືອງເນາະ ເພາະວ່າປູກແລ້ວກໍຊິ ປູກມັນຊ່ອຍອີ່ແມ່ແລ້ວກໍຊິມາເນາະພີ່ນ້ອງເນາະ. ກໍຊິມາອັນນີ້ແຫຼະພີ່ນ້ອງ ກໍຊິຂຶ້ນມາອີກບ້ານແມ່ເຖົ້າ ບັດຕານີ້ກໍຊິ ຄືຊິຢູ່ຍາວເລີຍແຫຼະບັດຕານີ້ເນາະ. ຄິດວ່າຊິຢູ່ຍາວເລີຍແຫຼະບັດຕານີ້ເນາະ. ໄດ້ປີ້ງໄກ່ເຊໂນເມືອຝາກເມືອຕ້ອນເຂົາເຈົ້າເລີຍ ກໍໂອເຄແລ້ວແຫຼະເນາະພີ່ນ້ອງເນາະ. ພຸ້ນແຫຼະ ປີ້ງໄກ່ເຊໂນສຸດເລີຍເນາະ. ນີ້ແຫຼະເນາະພີ່ນ້ອງເນາະ. ເອົາ ບັດຕານີ້ກໍຊິກັບແລ້ວພີ່ນ້ອງເອີຍ ໄດ້ປີ້ງໄກ່ສອງໄມ້ເນາະ. ມັດ ຮະ ມັດແລ້ວເວີຍ ໃສ່ໄດ້ບໍ່? ຈັ່ງໃດເຮັດຈັ່ງໃດກໍເຮັດມັນໄດ້ຫັ້ນແຫຼະ. ຊື້ສອງໄມ້ພີ່ນ້ອງເນາະ ໃຫ້ກິນໄມ້ໜຶ່ງ ໃຫ້ນ້ອງໄມ້ໜຶ່ງ ເພາະວ່າບ່າວກ້ອງກໍກິນກັບແມ່ ກັບເມຍ ກັບນ້ອງຊາຍ. ອັນນີ້ກໍຊື້ໄປໃຫ້ນ້ອງອີກຄົນໜຶ່ງເນາະ ນ້ອງລູກພີ່ລູກນ້ອງນີ້ແຫຼະ ເຮືອນໃກ້ຕິດກັນ. ດຽວກໍຊິໄປຖາມເບິ່ງລົດສີເຂົ້າບັດຕານີ້ ລົດສີເຂົ້າ ລົດສີເຂົ້າ ໄປເບິ່ງລົດສີເຂົ້າເນາະພີ່ນ້ອງເນາະ. ດຽວກໍຊິເມືອບັດຕານີ້. ນີ້ເບິ່ງບັນຍາກາດນຳກັນແຫຼະພີ່ນ້ອງ. ໂອເຄແຫຼະເນາະ ປະມານນີ້ແຫຼະພີ່ນ້ອງເອີຍ. ຄົນມາ ໂອ້ ຊື່ດີຂະໜາດເດ້ເພິ່ນວ່າ ຮ້ານປີ້ງໄກ່ເຊໂນເພິ່ນວ່າ ແຊບເດ້ພີ່ນ້ອງ ຕ້ອງມາເລາະ ມາລອງເບິ່ງເນາະ. ແຕ່ມື້ໜ້າ ດຽວຂາຂຶ້ນ ດຽວບ່າວກ້ອງຊິເລາະໃຫ້ພີ່ນ້ອງໄດ້ເບິ່ງນຳກັນນະ ເບິ່ງທົ່ວເຖິງເລີຍ. ບາງເທື່ອກໍຊິນອນພັກເຊໂນ. ມື້ນີ້ບ່າວກ້ອງກໍແລ່ນລົດນີ້ແຫຼະ ລົດໂດຍສານເນາະ ລົດໂດຍສານໄປພຸ້ນແຫຼະ ໄປທາງແກ້ງອີ່ຫຍັງພຸ້ນ ໄປທາງອັນເມືອງຫວຽດນາມພຸ້ນເນາະ. ເອົາ ທາງນີ້ກໍຊິເມືອເດີພີ່ນ້ອງເດີ ດຽວໄປແວະເບິ່ງລົດສີເຂົ້າຄາວໜຶ່ງ ແລ້ວກໍຊິກັບ ແລ່ນຍາວເລີຍ ເພາະວ່າພັກລົດດົນເຕີບແລ້ວເດ້. ບັດຕອນນີ້ກໍຊິແລ່ນຍາວເລີຍ ເມືອເລີຍແຫຼະບັດຕອນນີ້. ອ້າວ ໂອເຄພີ່ນ້ອງ ບາຍບາຍ ຝາກຕິດຕາມບ່າວກ້ອງນຳແດ່ເດີ. ປີ້ງໄກ່ໃສ່ກະເປົາເລີຍເນາະ ບໍ່ໄດ້ຍາກເຮົານະ. ໂອເຄພີ່ນ້ອງ.